ທ່ານນາຍົກລັດຖະມົນຕີໄດ້ຕ້ອນຮັບທ່ານ ດິດທີນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ເຂົ້າຢ້ຽມຄຳນັບໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຕ້ອນຮັບຊົມເຊີຍ ແລະ ຕີລາຄາສູງຕໍ່ທ່ານ ດິດທີນາ ພ້ອມດ້ວຍຄະນະທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້ ເປັນການປະກອບສ່ວນເສີມສ້າງການພົວພັນຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ. ເວົ້າລວມ, ເວົ້າສະເພາະ ກໍຄືສອງກະຊວງກະສິກຳ ແລະ ສິ່ງແວດລ້ອມ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງກະສິກຳ, ປ່າໄມ້ ແລະ ການປະມົງ ແຫ່ງລາຊະອານາຈັກກຳປູເຈຍ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ເພີ່ມພູນຄູນສ້າງ. ພິເສດ, ທ່ານໄດ້ຕີລາຄາສູງເຖິງການພົວພັນຮ່ວມມືໃນການທົດລອງສົ່ງຜ່ານທຸລຽນຈາກກຳປູເຈຍໄປຈີນ ຜ່ານລາວ ຈຳນວນ 51 ໂຕນ, ມູນຄ່າ 153,000 ໂດລາສະຫະລັດ, ສາມາດຂົນສົ່ງຮອດປາຍທາງໄດ້ສຳເລັດ. ການຂົນສົ່ງຄັ້ງນີ້ເປັນການສະທ້ອນໃຫ້ເຫັນເຖິງສັກກະຍະພາບຂອງລາວ ໃນການເປັນສູນກາງຂົນສົ່ງ ແລະ ອຳນວຍຄວາມສະດວກດ້ານການຄ້າຂອງພາກພື້ນ ແລະ ເປັນນິມິດໝາຍໃໝ່ໃນການຂະຫຍາຍຕະຫຼາດສິນຄ້າກະສິກຳລະຫວ່າງລາວ, ກຳປູເຈຍ, ຈີນ, ພ້ອມຍົກລະດັບການຮ່ວມມື ແລະ ສ້າງໂອກາດໃໝ່ໃຫ້ແກ່ຜູ້ຜະລິດ ແລະ ຜູ້ປະກອບການໃນອະນາຄົດ. ທ່ານ ດິດທີນາ ໄດ້ສະແດງຄວາມຂອບໃຈຕໍ່ທ່ານນາຍົກລັດຖະມົນຕີທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ພ້ອມນີ້ຍັງໄດ້ລາຍງານຈຸດປະສົງໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວໃຫ້ທ່ານນາຍົກໄດ້ຮັບຊາບ, ໂດຍສະເພາະກໍຄືຜົນຂອງການພົບປະສອງຝ່າຍລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກະຊວງກະສິກຳ, ປ່າໄມ້ ແລະ ການປະມົງ ແຫ່ງລາຊະອານາຈັກກຳປູເຈຍ.